ຄືຄົນແບບບໍ່ມີເຫື່ອບໍ່ມີແຮງນະ ຕື່ນມາມື່ນຕາແລ້ວກະມິດຢູ່ຫັ້ນແຫຼະ ແບບວ່າບໍ່ສົນໃຈກັບໃຜເລີຍພີ່ນ້ອງເນາະ. ແລ້ວກະມິດເຮັດແບບໜ້າບູດໜ້າເສົ້າຢູ່ຄົນດຽວຫັ້ນແຫຼະພີ່ນ້ອງເນາະ. ແລ້ວກະເຂົ້າກໍບໍ່ກິນ ຊື້ນົມໃຫ້ກິນກໍບໍ່ກິນ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະໃນຄລິບນີ້ເນາະພີ່ນ້ອງເນາະ ກະຄືຄູດອຍຈະມາອັບເດດອາການປ່ວຍຂອງລູກອຸ້ງອິງເນາະພີ່ນ້ອງເນາະ. ຫຼັງຈາກທີ່ວ່າລູກອຸ້ງອິງປ່ວຍໄດ້ດົນເຕີບພີ່ນ້ອງ ແລ້ວກະຄູດອຍກໍບໍ່ໄດ້ລົງຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ກະເນື່ອງຈາກວ່າຄູດອຍກະຄືບໍ່ຄ່ອຍມີເວລາພີ່ນ້ອງເນາະ ກະຄືເບິ່ງລູກອຸ້ງອິງຫັ້ນແຫຼະເນາະ. ກະອາການປ່ວຍລູກອຸ້ງອິງຫັ້ນໜັກເຕີບ ໄປໂຮງໝໍທາງຝັ່ງລາວນີ້ສອງສາມເທື່ອ ກະບໍ່ດີຫັ້ນນະເນາະ ຄືຄູດອຍໄດ້ລົງຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນແຫຼະ. ແລ້ວກະພາລູກອຸ້ງອິງຫັ້ນໄປຮັກສາຢູ່ທາງຝັ່ງໄທເນາະ ກະໄດ້ຫຼາຍມື້ເຕີບພີ່ນ້ອງເນາະ. ແລ້ວກະຄູດອຍກະໄດ້ຕິດຕາມເບິ່ງອາການຫັ້ນແຫຼະເນາະ ແລ້ວກະໄດ້ຢຸດພາລະກິດດົນເຕີບພີ່ນ້ອງເນາະ ເພາະວ່າຕ້ອງເບິ່ງລູກອຸ້ງອິງກ່ອນຫັ້ນນະເນາະ. ແລ້ວກະເວລາຜ່ານມາຫຼາຍມື້ເຕີບ ແລ້ວກະມື້ນີ້ຄູດອຍຈະມາອັບເດດເນາະ ວ່າອາການປ່ວຍຂອງລູກອຸ້ງອິງເປັນແນວໃດ ຫຼັງຈາກໄປຫາໝໍຢູ່ທາງຝັ່ງໄທມາເນາະພີ່ນ້ອງເນາະ. ກະຄືຫຼັງຈາກທີ່ວ່າເຮົາໄປຮັກສາຢູ່ທາງຝັ່ງນັ້ນ ແລ້ວກະໄດ້ເຈີວ່າລູກອຸ້ງອິງນີ້ເປັນໄຂ້ຫວັດໃຫຍ່ສາຍພັນ A ເນາະ ຕາມທ່ານໝໍເພິ່ນບອກຫັ້ນແຫຼະ. ທ່ານໝໍເພິ່ນກະສັກຢາແດ່ ແລ້ວກະວາງຢາມາໃຫ້ກິນແດ່ຫັ້ນນະ ເພາະວ່າໄປກວດຫັ້ນຄູດອຍກະຕິດພີ່ນ້ອງເນາະ ຄູດອຍນີ້ຕິດກັບລູກອຸ້ງອິງຫັ້ນແຫຼະເນາະ. ທ່ານໝໍເພິ່ນກະສັກຢາໃຫ້ຄູດອຍແດ່ ແລ້ວກະວາງຢາໃຫ້ຄູດອຍມາກິນຢູ່ເຮືອນແດ່ຫັ້ນນະເນາະ. ດຽວນີ້ກະຄືຄູດອຍກະຫາຍດີແລ້ວເນາະ ແລ້ວກະລູກອຸ້ງອິງກະເລີ່ມດີຂຶ້ນພີ່ນ້ອງເນາະ. ມີແຕ່ກະຄື ນັບຕັ້ງແຕ່ໄປພຸ້ນມາພີ່ນ້ອງເນາະ ນັບແຕ່ໄປຫາໝໍມາ ແລ້ວກະລູກອຸ້ງອິງກະມາຮອດເຮືອນ ກະຄືອາການປ່ວຍນີ້ກະເລີ່ມດີ ແຕ່ວ່າມີແບບລູກອຸ້ງອິງນີ້ແບບບໍ່ກິນເຂົ້າພີ່ນ້ອງເນາະ. ກະຄືຕັ້ງແຕ່ປ່ວຍພຸ້ນຮອດດຽວນີ້ ກະຄືເຂົ້ານີ້ບໍ່ກິນຈັກເມັດພີ່ນ້ອງເນາະ. ແລ້ວກະແບບເຮັດແບບຄືຄົນເປັນໂລກຊຶມເສົ້າຫັ້ນແຫຼະພີ່ນ້ອງເນາະ ແບບວ່າແບກໂລກທັງໂລກໄວ້ກັບຕົວເອງຄົນດຽວຫັ້ນນະ. ແບບປົກກະຕິລູກອຸ້ງອິງນີ້ຈະເປັນຄົນລະເລີງ ເປັນຄົນມັກຫຼິ້ນ ກະຄືພໍ່ແມ່ພີ່ນ້ອງໄດ້ເຫັນຫຼາຍໆຄລິບຫັ້ນແຫຼະ. ແລ້ວກະດຽວນີ້ມາປ່ຽນໄປພີ່ນ້ອງເນາະ ກະຄືປົກກະຕິນີ້ຕອນເຊົ້ານີ້ປະມານ 5-6 ໂມງນີ້ກະຄືຕື່ນເປັນທີ່ຮຽບຮ້ອຍ ຖ້າຄູດອຍກັບນ້ອງພິງຍັງບໍ່ຕື່ນ ກະຄືລູກອຸ້ງອິງນີ້ຈະປຸກເນາະ ໃຫ້ຕື່ນຫັ້ນນະ. ແຕ່ວ່າດຽວນີ້ລູກອຸ້ງອິງນີ້ນອນແບບຄືຄົນແບບບໍ່ມີເຫື່ອບໍ່ມີແຮງນະ ຕື່ນມາມື່ນຕາແລ້ວກະມິດຢູ່ຫັ້ນແຫຼະ ແບບວ່າບໍ່ສົນໃຈກັບໃຜເລີຍພີ່ນ້ອງເນາະ. ແລ້ວກະມິດເຮັດແບບໜ້າບູດໜ້າເສົ້າຢູ່ຄົນດຽວຫັ້ນແຫຼະພີ່ນ້ອງເນາະ. ແລ້ວກະເຂົ້າກໍບໍ່ກິນ ຊື້ນົມໃຫ້ກິນກໍບໍ່ກິນ ແຕ່ວ່າຍັງໄຄ ແຕ່ວ່າຍັງກິນໝາກໄມ້ ກໍຄືອະງຸ່ນເນາະ. ອະງຸ່ນນີ້ຊື້ມາໃຫ້ເທົ່າໃດກໍໝົດ ກິນກັບສາລີ ແຕ່ວ່າອັນອື່ນນີ້ບໍ່ກິນ ເຂົ້ານີ້ບໍ່ແຕະເລີຍເນາະ. ຄູດອຍກໍຕ້ອງໄດ້ເບິ່ງລູກອຸ້ງອິງຫັ້ນ ປາໂທ້ ໜັກໃຈເຕີບພີ່ນ້ອງເນາະ. ແຕ່ອາການປ່ວຍນີ້ກໍຄືເລີ່ມດີຂຶ້ນແລ້ວເນາະ ກໍຄືມື້ວານນີ້ ຄືບໍ່ມີອາການໄອແລ້ວເນາະ. ປົກກະຕິກໍຄືນອນກາງຄືນນີ້ຄືຈະໄອໝົດຄືນພີ່ນ້ອງເນາະ ແຕ່ວ່າເລີ່ມມື້ວານນີ້ກໍຄືບໍ່ໄດ້ຍິນ ກໍຄືບໍ່ມີອາການໄອເນາະ ກໍຄືອາການໄອນີ້ໜ້າຈະດີແລ້ວ. ແຕ່ວ່າສິ່ງທີ່ວ່າຄູດອຍເປັນຫ່ວງດຽວນີ້ກໍຄືລູກອຸ້ງອິງກໍຄືແບບ ຖ້າເປັນຄົນໃຫຍ່ນີ້ ຈະເອີ້ນວ່າເປັນຄົນໂລກຊຶມເສົ້າພີ່ນ້ອງ ແບບອາການທີ່ວ່າລຸງອິງເປັນຫັ້ນນະ. ຄູດອຍກັບນ້ອງພິງກະບໍ່ຮູ້ວ່າຈະເຮັດແນວໃດ ກະຫຼັກໆກະຄືບໍ່ກິນເຂົ້າພີ່ນ້ອງເນາະ. ຖ້າຫາກວ່າທ່ານໃດຮູ້ວິທີທີ່ວ່າຈະເຮັດໃຫ້ກິນເຂົ້າ ກະຊ່ວຍ ກະຄືຄອມເມັນບອກໄດ້ເນາະ. ກະຄືຄູດອຍໄດ້ວ່າຫັ້ນແຫຼະ ຄູດອຍຊື້ນົມນີ້ເນາະ ກະຄືເປັນນົມປ່ອງນີ້ເນາະ ກະຊື້ມາທຸກຊະນິດ ຊະນິດໃດກະໜຶ່ງ ກະປ່ອງໜຶ່ງ ປ່ອງໜຶ່ງຫັ້ນນະ ເພື່ອທີ່ວ່າຈະມາໃຫ້ລູກອິງນີ້ລອງກິນຫັ້ນນະ. ແລ້ວກະຖ້າຫາກວ່າລູກອິງມັກຊະນິດໃດ ແລ້ວກະຄູດອຍຈະຊື້ຊະນິດນັ້ນຫັ້ນນະ ແຕ່ວ່າເອົາມາໃຫ້ກະຄືບໍ່ກິນ. ກະບໍ່ຮູ້ວ່າຈະເຮັດແນວໃດພີ່ນ້ອງເອີຍເນາະ. ກະມັນເປັນຕາມທ່ານໝໍເພິ່ນວ່າ ວ່າເປັນພະຍາດນີ້ໜັກເຕີບ. ຖ້າຫາກວ່າຄົນໃຫຍ່ເປັນນີ້ແຮງໜັກພີ່ນ້ອງເນາະ. ຫົວທີຕອນທີ່ວ່າຄູດອຍກັບນ້ອງພິງໄປ ທ່ານໝໍເພິ່ນຍັງບໍ່ຮູ້ ເພິ່ນຍັງແບບຍັງບໍ່ທັນກວດຫັ້ນນະ ໄປມີແຕ່ລູກອິງນີ້ແບບໄຂ້ຂຶ້ນສູງຫັ້ນນະເນາະ. ມາແລ້ວກະທ່ານໝໍກະເອົາຢາລົດໄຂ້ຫັ້ນແຫຼະໃຫ້ກິນກ່ອນນະ ເປັນຢາທີ່ວ່າແຮງເຕີບ ທ່ານໝໍວ່ານະເນາະ. ແລ້ວກະໃຫ້ລູກອິງກິນຢູ່ປະມານ 20 ນາທີຫັ້ນແຫຼະ ແລ້ວກະທ່ານໝໍຈຶ່ງກວດ. ຫຼັງກວດປຸບ ແລ້ວກະພົບວ່າເປັນໄຂ້ຫວັດໃຫຍ່. ຫຼັງຈາກນັ້ນທ່ານໝໍເພິ່ນກະເອົາແມສເນາະ ຫຼືວ່າຜ້າອັດປາກແຫຼະເນາະ ຢູ່ທາງຝັ່ງລາວເຂົາຈະເອີ້ນວ່າຜ້າອັດປາກເນາະ. ແລ້ວກະມາໃຫ້ຄູດອຍແດ່ ມາໃຫ້ນ້ອງພິງແດ່ ໃຫ້ລຸງອິງແດ່ ແລ້ວກະທ່ານໝໍເພິ່ນກະໃສ່ໝົດທຸກຄົນທີ່ວ່າຢູ່ໃນຫັ້ນຫັ້ນນະ. ທ່ານໝໍກໍບອກວ່າ ຖ້າກັບໄປບ້ານແລ້ວກະບໍ່ໃຫ້ລຸງອິງນີ້ໄປຢູ່ນຳຄົນອື່ນ ແລ້ວກະບໍ່ໃຫ້ຄົນອື່ນນີ້ມາຫຼິ້ນນຳລຸງອິງ ເພາະວ່າຢ້ານມັນຈະຕິດກັນຫຼາຍຄົນຫັ້ນນະ ເພາະວ່າມັນຮ້າຍແຮງພີ່ນ້ອງເນາະ. ຖ້າເຈັບນີ້ມັນລຳບາກ. ຄູດອຍກະເຫັນລຸງອິງນັ້ນແຫຼະພີ່ນ້ອງເນາະ. ດຽວນີ້ນີ້ ກະຄືເກືອບຫາຍຂາດ ແຕ່ທ່ານໝໍເພິ່ນກະຄືນັດເນາະ ກະຄືເຮັດໃບນັດ ຖ້າຫາກວ່າລຸງອິງນີ້ຫາຍດີ ແລ້ວກະໃຫ້ຂ້າມໄປຝັ່ງໄທຕື່ມ ເພື່ອທີ່ວ່າຈະໄປສັກວັກຊີນກັນ ຢ້ານມັນເປັນຕື່ມຫັ້ນນະເນາະ. ແຕ່ສິ່ງທີ່ວ່າຄູດອຍແປກໃຈກໍຄື ລຸງອິງນີ້ປ່ຽນເປັນຄົນລະຄົນພີ່ນ້ອງເນາະ ຈາກຄົນທີ່ວ່າລະເລີງແບບມັກຫຼິ້ນມັກມ່ວນຫັ້ນນະ ແລ້ວກະດຽວນີ້ກະຄືເຮັດໜ້າບູດຫັ້ນນະພີ່ນ້ອງເນາະ ບໍ່ກິນເຂົ້າ ກະຄືນ້ຳໜັກນີ້ກະຄືຫຼຸດລົງ ຫຼຸດລົງພີ່ນ້ອງ. ດຽວນີ້ປົກກະຕິນີ້ຄື ຕອນນັ້ນນີ້ຄືອຸ້ມຄວາມໜັກພີ່ນ້ອງເນາະ ແຕ່ດຽວນີ້ນີ້ຄືເບົາພີ່ນ້ອງ. ຄູດອຍກະສຸດເລີຍ ຄວາມທີ່ວ່າພະຍາຍາມ ຄວາມທີ່ວ່າເບິ່ງ ຄວາມທີ່ວ່າແບບຢູ່ແບບໃກ້ຊິດຫັ້ນນະ ແມ້ກະທັ່ງກະຄືພາລະກິດຂອງຄູດອຍເນາະ ຄູດອຍກະຕ້ອງໄດ້ໂຈະ ກະຄືໄດ້ອາທິດປາຍ ເກືອບ 2 ອາທິດເນາະ ທີ່ວ່າຄູດອຍບໍ່ໄດ້ຖ່າຍຄລິບ ແລ້ວກະບໍ່ໄດ້ໄປເຮັດພາລະກິດຫັ້ນນະ ເນື່ອງຈາກວ່າລຸງອິງເປັນແບບນີ້ຫັ້ນນະ. ຄູດອຍເບິ່ງກະຄວາມອຸກໃຈພີ່ນ້ອງເນາະ ບໍ່ຮູ້ວ່າຈະເຮັດແນວໃດໃຫ້ລຸງອິງນີ້ກັບມາເປັນປົກກະຕິ ແບບລະເລີງຄືເກົ່າຫັ້ນນະເນາະ. ແຕ່ວ່າເລື່ອງອາການປ່ວຍນີ້ກະຄືບໍ່ມີບັນຫາເນາະພີ່ນ້ອງເນາະ ແຕ່ວ່າເລື່ອງສະພາບຈິດໃຈຂອງລຸງອິງນີ້ ດຽວນີ້ກະຄືຄູດອຍກະຍັງພະຍາຍາມ ພະຍາຍາມກະຄືຢູ່ກັບລຸງອິງໃຫ້ມັນຫຼາຍ ແລ້ວກະຄອຍຫຍອກ ຄອຍຫຍອກ ຄອຍປາກ ຄອຍລົມ ຄອຍຫຼິ້ນນຳລຸງອິງທຸກມື້ພີ່ນ້ອງ ເພື່ອທີ່ວ່າຢາກໃຫ້ລຸງອິງນີ້ກັບມາຄືເກົ່າຫັ້ນນະ. ເພາະວ່າຕື່ນມາແຕ່ລະມື້ເນາະ ກະຄືນັ່ງມິດພີ່ນ້ອງ ແບບວ່າບໍ່ມີຄວາມຄິດທີ່ວ່າຢາກແບບຫຼິ້ນແບບນັ້ນແບບນີ້ນະພີ່ນ້ອງ ບໍ່ຄືແຕ່ກີ້ນະ. ແຕ່ກີ້ນີ້ກະຄືແບບເຫັນເດັກນ້ອຍໄປຫຼິ້ນພຸ້ນຫຼິ້ນພີ້ນີ້ ຄືແລ່ນໄປນຳ ແລ້ວກະຫຼິ້ນນຳເຂົາ ແລ້ວກະຫົວຍິ້ມນຳເຂົາຫັ້ນນະ. ແຕ່ວ່າດຽວນີ້ກະຄືແບບເຮັດໜ້າບູດ ກະນັ່ງ ບາງເທື່ອຄູດອຍກັບນ້ອງພິງເອີ້ນກະບໍ່ໄດ້ສົນໃຈເລີຍ ກະນັ່ງເຮັດໜ້າບູດຢູ່ຫັ້ນແຫຼະ. ຄູດອຍຈົນວ່າໄດ້ໄປຍົກເອົາ ແລ້ວກະອຸ້ມ ກະບໍ່ຮູ້ວ່າເປັນເນື່ອງຈາກອາການແມ່ນຫຍັງ. ຕາມຄູດອຍຄິດ ຖ້າບໍ່ເປັນຜົນຂ້າງຄຽງ ກໍຄືອາການທີ່ວ່າເຈັບ ກະໜ້າຈະເປັນແບບລູກອຸ້ງອິງນີ້ບໍ່ກິນເຂົ້າ ແລ້ວກະບໍ່ມີເຫື່ອບໍ່ມີແຮງທີ່ວ່າຈະຫຼິ້ນເນາະ. ແຕ່ວ່າຄູດອຍກະຍັງພະຍາຍາມຊອກຊື້ເຄື່ອງທີ່ວ່າມັນແປກໆ ແບບວ່າອາຫານທີ່ວ່າມັນແປກໆ ອາຫານທີ່ວ່າມັນມີປະໂຫຍດໃຫ້ລູກອຸ້ງອິງກິນຫັ້ນນະເນາະ. ກະປັດຈຸບັນນີ້ ໝາກໄມ້ທີ່ວ່າລູກອຸ້ງອິງມັກ ໝາກໄມ້ທີ່ວ່າລູກອຸ້ງອິງກິນນີ້ ກະຄືໝາກອະງຸ່ນ. ອະງຸ່ນນີ້ກະຄືຊື້ມາສ່ຳໃດກະຄືບໍ່ພໍ ເພາະວ່າລູກອຸ້ງອິງມັກກິນແຕ່ໝາກອະງຸ່ນ ແຕ່ວ່າສາລີນີ້ກິນໜ້ອຍໜຶ່ງ. ແຕ່ວ່າອະງຸ່ນນີ້ຄູດອຍຊື້ມາສ່ຳໃດກະບໍ່ພໍ ແຕ່ວ່າເຂົ້ານີ້ບໍ່ແຕະເລີຍ. ຄູດອຍກະບໍ່ຮູ້ວ່າມັນຈະເປັນຈັ່ງໃດ. ແຕ່ວ່າຄູດອຍກະດີໃຈທີ່ວ່າຄູດອຍໄປຮັກສາຢູ່ທາງຝັ່ງພຸ້ນ ແລ້ວກະເຮັດໃຫ້ອາການຂອງລູກອຸ້ງອິງນີ້ດີຂຶ້ນ. ເພາະວ່າກ່ອນທີ່ວ່າລູກອຸ້ງອິງຈະໜັກນີ້ກະຄືເຮົາປົວໄດ້ຫຼາຍວັນເນາະ ກະຄືພາລູກອຸ້ງອິງນີ້ຮັກສາຢູ່ທາງຝັ່ງລາວນີ້ກະຄືໄປໂຮງໝໍແຂວງກະໄປເນາະພີ່ນ້ອງເນາະ ເປັນໂຮງໝໍຈັງຫວັດຂອງແຂວງບໍ່ແກ້ວເນາະພີ່ນ້ອງເນາະ ເປັນໂຮງໝໍແຂວງບໍ່ແກ້ວເນາະ ກະໄປເທື່ອໜຶ່ງ ຢູ່ຄລີນິກນີ້ກະໄປສອງເທື່ອເນາະພີ່ນ້ອງ. ແລ້ວກະຄືຄູດອຍໄດ້ວ່າແຫຼະ ເຮົາຮັກສາຢູ່ທາງຝັ່ງລາວນີ້ຢູ່ສາມສີ່ເທື່ອ ແລ້ວມັນບໍ່ດີເນາະ ນອກຈາກວ່າມັນບໍ່ດີ ກະຄືມັນເປັນຫຼາຍກວ່າເກົ່າ ກະຄືມັນໜັກເນາະ ມັນໜັກ ແລ້ວກະຄູດອຍຈຶ່ງພາໄປຮັກສາຢູ່ທາງຝັ່ງໄທຫັ້ນນະ ກະຄືຄລິບພໍ່ແມ່ພີ່ນ້ອງໄດ້ເຫັນນັ້ນແຫຼະ. ແຕ່ວ່າດຽວນີ້ກະຄືລູກອຸ້ງອິງນີ້ໜ້າຈະເປັນເນື່ອງຈາກແຕ່ວ່າອາການມັນເຈັບໜັກໂພດເນາະພີ່ນ້ອງເນາະ ຈຶ່ງເຮັດໃຫ້ລູກອຸ້ງອິງນີ້ເປັນແບບນີ້. ກະດຽວນີ້ຄູດອຍກະພະຍາຍາມທີ່ວ່າ ແບບວ່າຢູ່ກັບລູກອຸ້ງອິງຫັ້ນນະ ແບບໃຫ້ເວລາກັບລູກອຸ້ງອິງຫັ້ນນະພີ່ນ້ອງເນາະ ແລ້ວກະຄອຍຢອກ ຄອຍຫຼິ້ນນຳລູກອຸ້ງອິງ ແລ້ວກະໃຫ້ລູກອຸ້ງອິງນີ້ກັບມາເປັນສະພາບແບບປົກກະຕິຫັ້ນນະເນາະ. ກະບໍ່ມີຕາຢອກເລີຍ ບໍ່ມີຕາຫົວເລີຍເນາະພີ່ນ້ອງ ບໍ່ແມ່ນບໍ່ມີຕາຢອກ ກະຄືຄູດອຍຢອກນີ້ບໍ່ມີການຫົວເລີຍ ສະເພາະລູກອຸ້ງອິງເນາະ. ຄູດອຍບໍ່ຮູ້ວ່າຈະເຮັດວິທີໃດຫັ້ນນະເນາະ ກະຄູດອຍນີ້ບໍ່ໄດ້ອັດຄລິບນີ້ມາກະໄດ້ຢູ່ສີ່ຫ້າມື້ນີ້ແຫຼະ ຫ້າຫົກມື້ນີ້ແຫຼະ. ແລ້ວກະຄືນ້ອງຊາຍກັບອ້າຍຂອງຄູດອຍເນາະ ກະມາເຮັດເຮືອນຂອງຄູດອຍເນາະ ຄູດອຍກະບໍ່ໄດ້ຊ່ວຍພີ່ນ້ອງ ກໍເນື່ອງຈາກວ່າຄູດອຍນີ້ເບິ່ງລູກອຸ້ງອິງແບບໃກ້ຊິດຕິດແທດນັ້ນແຫຼະເນາະ. ແຕ່ກະຍັງດີຫັ້ນແຫຼະ ທີ່ວ່າລູກອຸ້ງອິງນີ້ມີອາການເລີ່ມດີຂຶ້ນເນາະພີ່ນ້ອງເນາະ. ກະຈະພະຍາຍາມ ຄູດອຍກະຈະພະຍາຍາມ ພະຍາຍາມກະຄືເບິ່ງແຍງລູກອຸ້ງອິງ ໃຫ້ລູກອຸ້ງອິງກັບມາເປັນປົກກະຕິຫັ້ນແຫຼະເນາະ. ກະຝາກເຖິງບັນດາພໍ່ແມ່ພີ່ນ້ອງເນາະ ຖ້າຫາກວ່າມີວິທີທີ່ວ່າຈະເຮັດໃຫ້ລູກກິນເຂົ້າເນາະ ກະບອກຄູດອຍກັບນ້ອງພິງໄດ້ເນາະພີ່ນ້ອງເນາະ. ຄືຄູດອຍໄປໂຮງໝໍຢູ່ທາງຝັ່ງໄທນີ້ກະ ຄືທ່ານໝໍເພິ່ນກະເອົາຢາບຳລຸງເນາະ. ປົກກະຕິນີ້ຖ້າເດັກນ້ອຍກິນຢາບຳລຸງນີ້ກະໜ້າຈະກິນເຂົ້າດຸເນາະ ແຕ່ວ່າລູກອຸ້ງອິງກະກິນຢາບຳລຸງຄືກັນ ແຕ່ຍັງບໍ່ກິນເຂົ້າພີ່ນ້ອງເນາະ. ແຕ່ເບິ່ງອີກຈັກມື້ສອງມື້ເນາະພີ່ນ້ອງ ຖ້າຫາກວ່າອາການຂອງລູກອຸ້ງອິງນີ້ດີ ຄູດອຍກໍຈະໄດ້ກັບມາລຸຍພາລະກິດຕໍ່ເນາະ ກໍຄືເຈາະນ້ຳບາດານໃຫ້ກັບເອື້ອຍແພ້ວ ແລ້ວກະສ້າງບ້ານໃຫ້ກັບນ້ອງບົວ ນ້ອງບີ ເນາະ. ກະຄືດຽວນີ້ລູກອຸ້ງອິງກະເລີ່ມດີຂຶ້ນ ຄືໄດ້ວ່າຫັ້ນແຫຼະເນາະ. ເລື່ອງກະອາການປ່ວຍນີ້ກະຄືອາການໄອ ກະຄືຕົວຮ້ອນນີ້ກະຄືບໍ່ມີແລ້ວ. ເມື່ອຄືນນີ້ຄືວ່າບໍ່ມີແລ້ວເນາະ ເມື່ອຄືນນີ້ກະນອນໝົດຄືນກະບໍ່ມີອາການໄອຕື່ມຫັ້ນນະ. ຢ່າງແຕ່ສະພາບຈິດໃຈ ກະຖ້າເປັນຄົນໃຫຍ່ນີ້ ເຮົາຍັງລົມຄຳຮູ້ ແລ້ວກະເຮົາຍັງຖາມ ກະຄືວ່າເປັນແມ່ນຫຍັງ ເປັນແບບນີ້ ເປັນແບບນັ້ນໄດ້ເນາະ. ແຕ່ວ່າເນື່ອງຈາກວ່າລູກອຸ້ງອິງກະຍັງນ້ອຍ ບາງຫຍັງກະຍັງບໍ່ທັນຮູ້ຫັ້ນນະ ກະເລີຍລຳບາກໃນການເບິ່ງແຍງດູແລ. ເຮົາບໍ່ຮູ້ວ່າເຮົາຈະເຮັດແນວໃດ ແລ້ວກະເຮັດແບບໃດ ເພື່ອທີ່ວ່າຈະເບິ່ງແຍງລູກອຸ້ງອິງຫັ້ນນະເນາະ. ແຕ່ວ່າຄູດອຍກະບໍ່ທໍ້ພີ່ນ້ອງເນາະ ກະສູ້ຕໍ່ໄປຫັ້ນແຫຼະເນາະ. ກະຕ້ອງຂໍຂອບອົກຂອບໃຈເນາະ ໝົດທຸກຄົນເນາະ ທີ່ວ່າຄອຍເປັນຫ່ວງເປັນໃຍເນາະ. ກະຄືມີ FC ຫຼາຍທ່ານຢູ່ເນາະ ແລ້ວກະລວມທັງຜູ້ໃຫຍ່ໃຈບຸນ ທີ່ວ່າຄອຍຄອມເມັນ ຄອຍແຊັດຖາມເລື່ອງອາການປ່ວຍຂອງລູກອຸ້ງອິງເນາະ. ກະຕ້ອງຂໍຂອບອົກຂອບໃຈຫຼາຍໆ ທີ່ວ່າຄອຍເປັນຫ່ວງເປັນໃຍຄອບຄົວຂອງຄູດອຍເນາະ ພີ່ນ້ອງເນາະ. ກະຄືຄູດອຍໄດ້ວ່າແຫຼະ ກະອາການປ່ວຍກະຄືດີຂຶ້ນແລ້ວເນາະ. ຊ່ວງມື້ຄືນນີ້ກະບໍ່ໄອແລ້ວເນາະ ຢ່າງແຕ່ສະພາບຈິດໃຈ ກະຄືລູກອຸ້ງອິງນີ້ຄ້າຍໆແບບເປັນຄົນໂລກຊຶມເສົ້າເນາະ ກະຄືບໍ່ປາກບໍ່ຈາ ບໍ່ຍິ້ມບໍ່ຫົວນຳຄົນອື່ນຫັ້ນນະເນາະ. ກະຄິດວ່າຖ້າອາການປ່ວຍດີຂຶ້ນ ຄິດວ່າໜ້າຈະດີເນາະ. ກະສຸດທ້າຍກະຂໍອວຍໄຊໃຫ້ພອນເນາະ ໃຫ້ໝົດທຸກຄົນເນາະ ທີ່ວ່າເຂົ້າມາເບິ່ງຄລິບນີ້ເນາະ ແລ້ວກະຜູ້ໃຫຍ່ໃຈບຸນເນາະ ທີ່ວ່າຄອຍເປັນຫ່ວງເປັນໃຍເນາະ ກະຂໍໃຫ້ຈົ່ງມີແຕ່ສຸຂະພາບແຂງແຮງ ປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາເນາະ ສາທຸ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ພຽງແຕ່ຢາກມາອັບເດດອາການປ່ວຍຂອງລູກອຸ້ງອິງ ຫຼັງຈາກໄປຮັກສາຢູ່ທາງຝັ່ງໄທເນາະ. ກະຄືຄູດອຍໄດ້ວ່າແຫຼະ ມີບັນດາຜູ້ໃຫຍ່ໃຈບຸນ ແລະກະບັນດາ FC ຫຼາຍທ່ານຄອມເມັນເນາະ ຢາກຮູ້ວ່າອາການປ່ວຍຂອງລູກອຸ້ງອິງເປັນແນວໃດເນາະ. ກະຄືຄູດອຍໄດ້ວ່າແຫຼະ ດຽວນີ້ກະຄືທຸກສິ່ງທຸກຢ່າງກະເລີ່ມຈະດີຂຶ້ນ ເລີ່ມຈະປົກກະຕິແລ້ວເນາະ. ກະຄືອາການປ່ວຍນີ້ກະດີຂຶ້ນຫຼາຍເຕີບພີ່ນ້ອງເນາະ. ກະຄືຄູດອຍໄດ້ວ່າແຫຼະ ຢ່າງແຕ່ສະພາບຈິດໃຈກະຄືລູກອຸ້ງອິງນີ້ບໍ່ກິນເຂົ້າ ແລ້ວກະບໍ່ຫຼິ້ນບໍ່ລະເລີງຄືແຕ່ກີ້ຫັ້ນນະເນາະ. ແຕ່ວ່າຄູດອຍກະຈະພະຍາຍາມ ກະຄືເອົາເວລາໃຫ້ລູກ ແລ້ວກະເບິ່ງແຍງລູກເນາະ. ກະຖ້າການເຮັດພາລະກິດໃນຄັ້ງນີ້ມັນຊັກຊ້າ ກະຕ້ອງກາບຂໍໂທດຂໍອະໄພເນາະ ນຳ ກະຄືຜູ້ໃຫຍ່ໃຈບຸນທີ່ວ່າສົ່ງທຶນສົ່ງຮອນໃນການມາເຈາະນ້ຳບາດານໃຫ້ກັບເອື້ອຍແພ້ວ ແລ້ວກະສ້າງບ້ານໃຫ້ກັບນ້ອງບົວ ນ້ອງບີເນາະ. ເພາະວ່າມັນຈຳເປັນ ມັນຈຳເປັນແທ້ໆເນາະ ເພາະວ່າລູກອຸ້ງອິງເຈັບກະມັນໜັກແທ້ໆເນາະ ຄູດອຍຈຶ່ງຢຸດຫັ້ນນະເນາະ. ກະຕ້ອງກາບຂໍໂທດຂໍອະໄພອີກເທື່ອໜຶ່ງເນາະ. ກະຈະປະມານນີ້ພີ່ນ້ອງ ສຳລັບຄລິບນີ້ເນາະ ກະບໍ່ມີຫຍັງຫຼາຍ ກະມີແຕ່ມາອັບເດດອາການປ່ວຍຂອງລູກອຸ້ງອິງ ໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.